ຖ່າຍຂະໜາດໄປລົງບໍ່. ໂອ້ຍ ເປັນເງິນເດີ. ປາດ ຊີ້ນເໝັນ. ມາ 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 ມາ. ກາບທັກທາຍສະບາຍດີຕອນເຊົ້າ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວປອກ. ຕອນເຊົ້າມື້ນີ້ເຮົາກະເປັນມື້ທີສອງແລ້ວ ເຮົາຊິໄປເຮັດແຖວຄືເກົ່າຄືເດີມນີ້ແຫຼະ ພໍ່ແມ່ພີ່ນ້ອງ. ຈັ່ງໃດກະທຸກຄົນຕິດຕາມເບິ່ງ. ທຸກຄົນກະຕັ້ງໜ້າຕັ້ງຕາລ້າງໜ້າ ຫຼືວ່າເສື້ອໜ້ານີ້ແຫຼະ. ບາງຄົນກະຜ່ອນຟ້າເນາະ. ສ່ວນອັນນີ້ກໍຄືເຂົ້າ ໜຶ້ງເຂົ້າເນາະ ເພື່ອເຮົາຖືເອົາໄປບ່ອນໃສ່ແຫ້ວ. ສ່ວນໃສ່ແຫ້ວກະຍັງໜ້ອຍ ປະມານມື້ປາຍກະເບິດແລ້ວ. ປາດ ຊີ້ນເໝັນ ຂອງແທ້ເລີຍພໍ່ແມ່ພີ່ນ້ອງ ກິນຕອນເຊົ້າ. ຄົນລາວນີ້ກິນເຂົ້າຫຼາຍ ເຂົ້າກໍຫຼາຍຢູ່. ຄົນຂະເໝນ. ເອົາ ມາ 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 ພໍ່ແມ່ພີ່ນ້ອງ ມາກິນເຂົ້ານຳກັນ. ໂອ້ ໂອ້ ຍາດກັນກິນເຂົ້າ. ເອົາ ເລີຍກະລັງຈະໂມກນະ. ຕິຈົມ ໃຈ ໃຈ ຢຳເບ ຢຳກະໄຊ ຢຳເບ ກະແຈງ ເປແຈ ເບ ມັນກໍດອກ ກໍດອກງ່າຍ ກໍເຊັງ ປຽນຈຳ ປຽນປະດອງ ປຽນປະດອງ. ເອີ ປຽນປະດອງ. ຕອນນີ້ກະມາຮອດບ່ອນເກົ່ານີ້ແຫຼະ ບ່ອນຫ້ວຍທີ່ວ່າເຮົາປະເຄື່ອງປະກອບ ຫຼືວ່າ ອັນນັ້ນຫຼັກເນາະ. ນີ້ ແຕ່ຫຼັງຈາກນີ້ເຮົາກະເລີ່ມແຍກຍ້າຍ ຫຼືວ່າເອົາໄປຫຼັກໄປເຮັດເລີຍ ວ່າຕອນນີ້ກະເວລາ 8 ໂມງແລ້ວ. ກໍຄືຫຼັກແຖວເນາະ ພໍ່ແມ່ພີ່ນ້ອງ. ໂອ້ ເຂົາເຮັດບ່ອນໂຕແມ່ນມັກເລາະໄປ ງານເຮັດເລີຍ ດັກທາງເທິງ ດັກທາງລຸ່ມ. ອັນນີ້ກໍຄືເບົາໂຍກ. ໂອ້ ພໍ່ບ້ານພໍ່ແບ່. ເຂົາເຮັດໄວ້ບ່ອນນີ້ ເພາະວ່າຢູ່ລຸ່ມມີໜອງພຸ້ນ ພໍ່ແມ່ພີ່ນ້ອງ. ດຽວເຮົາໄປເບິ່ງກັນໜອງວ່າຊິຫຼາຍສ່ຳໃດ ເໝາະສົມ. ໝູປ່ານີ້ມັກເລາະໄປດຸດຕາມແຄມໜອງ. ປາດ ໜອງ ບໍ່ຮູ້ວ່າແນວໃດມັນຄືເປັນໜອງໄດ້. ເພ ພາະວ່າທຳອິດນີ້ມີສັດປ່າມາດຸດ ແລ້ວຕໍ່ມາກະມີສັດໄປເລື້ອຍໆ ກະເລີຍມັນເປັນໜອງຫຼາຍແບບນີ້ເລີຍ. ທີມງານຂອງເຮົາກະວາງກັບດັກຕາມໃກ້ໆໜອງນີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ໂອ້ ມີສຽງນົກເລີຍ. ໂອ້ຍ ເຂົາຂຸດເປັນສີແຈແບບນີ້ ເພິ່ນຊິໃສ່ສອງອັນ. ໄມ້ທີ່ເຮົາແປະໄວ້ບ່ອນນີ້ ນີ້ກະເຮົາພັກທ່ຽງ ພໍ່ແມ່ພີ່ນ້ອງ ເພາະວ່າເຮົາເຮັດແຕ່ດອນແຕ່ຫ້ວຍຂຶ້ນພູມານີ້ກະໄດ້ປະມານ 80 ຫຼັງ. ນີ້ ພັກທ່ຽງລໍຖ້າຍັງຜູ້ໜຶ່ງຍັງບໍ່ທັນມາ ພັກກິນເຂົ້າເນາະ ພໍ່ແມ່ພີ່ນ້ອງເອີຍ. ຂອງກິນມີປົ່ນຂຽດ ມີຊີ້ນເໝັນ. ເອີນາ ໄອ້ພວກເຄີ ເຂົາກະແບບນີ້ນີ້ ໂອເຄ ເຮົາກິນນີ້ບໍ່ຢ້ານມັນເບິດ ເພາະວ່າແຕ່ລະເທື່ອນີ້ເຂົ້າບໍ່ພໍ. ມາ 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 ພໍ່ແມ່ພີ່ນ້ອງ ມາກິນນຳກັນເຂົ້າທ່ຽງ. ອັນນີ້ກະເວລາ 1 ໂມງແລ້ວ 1 ໂມງ 00 ເຮົາມາຮອດນີ້. ທີມງານຂອງເຮົາເຮັດແທ້. ຮອດບ່ອນຍາກສຸດເລີຍ ພໍ່ແມ່ພີ່ນ້ອງ. ນີ້ ປານີ້ມັນລົ້ມ ເດີນທາງເມືອທີ່ພັກເນາະ ພໍ່ແມ່ພີ່ນ້ອງເອີຍ. ໂອ້ ໂອ້ ຕອນນີ້ພວກເຮົາກໍມາຮອດທີ່ພັກແລ້ວ ມີແຕ່ພວກເຮົາສີ່ຄົນຊິອອກໄປຫາກິນ. ພວກເຮົາຊິອອກໄປເຫຍື່ອກໍຄືມີບ່າວນົດ, ບ່າວຍູບ ແລ້ວກະບ່າວປີກ ເຮົາສີ່ຄົນເນາະ. ນີ້ເຮົາກໍມາສັກເຄື່ອງເນາະ ມັນຄິວຫຼາຍ ຂະໜາດໄປລົງບໍ່. ເອີ ສັດເໝືອນເສືອດາວເລີຍໂຕນີ້ ບໍ່ຮູ້ວ່າເປັນຕົວຫຍັງ ເຮົາບໍ່ເຄີຍເຫັນ ຕັ້ງແຕ່ນ້ອຍຈົນໃຫຍ່ ຫາກະເຫັນຄັ້ງແລກເລີຍ. ແຕ່ວ່າພາສາເຮົາເອີ້ນອັນນັ້ນໂຕດັກ. ຜົນງານຄືນນີ້ນະພີ່ນ້ອງ ຜົນງານທີ່ເຮົາສີ່ຄົນໄດ້ໂຕນີ້ເນາະ ພໍ່ແມ່ພີ່ນ້ອງເອີຍ. ຄືນທີສາມນະ ໝານ ເຈີໜັກນຳ ແຕ່ວ່ານາຍພານຍິງຖືກຕີນ ກໍມາຮອດເນາະ ກໍເລີຍວ່າບໍ່ໄດ້. ບ່າວຍູບກັບບ່າວນົດອາບນ້ຳພຸ້ນ ບ່າວນົດລະດັບ ແຕ່ວ່າຕົ້ນໂຕນີ້ບໍ່ປຽກ ປຽກແຕ່ບົນຫົວ ບົນຫົວນີ້ປຽກຕະຫຼອດ.